ຄວາມຫວັງພໍ່ກັບແມ່ໃຫ້ເພິ່ນເນາະ ກໍຄືຊ່ວງເພິ່ນໄດ້ເຮັດວຽກເຮັດງານຊ່ວງກ່ອນເນາະ ພໍ່ແມ່ກໍໄດ້ຍ້ອນເນາະ ທີ່ໄດ້ມີເຮືອນຢູ່ ແລ້ວກໍເຂົ້ານ້ຳຕາມປາເນາະ ໄດ້ເງິນແຕ່ເພິ່ນເບິດເນາະ ເພິ່ນມາໃຫ້ ແຕ່ວ່າດຽວນີ້ຈຸກແຮງນະ ເຂົ້າກິນກໍບໍ່ມີ ເງິນໃຊ້ກໍບໍ່ມີເນາະ ຫຼັງຈາກນ້ອງຊາຍເພິ່ນຕົກງານ. ບ່າວຊີກະຝາກເຖິງພີ່ນ້ອງທັງຫຼາຍເນາະ ມີງານເຮັດກະຕິດຕໍ່ບ່າວຊີກໍໄດ້ເດີ ທາງເຟສ ຫຼືວ່າເບີໂທເນາະ ເບີໂທກະ 02097140799 ເນາະ ຕິດຕໍ່ໄດ້ເດີ. ປີ້ງປາພີ່ນ້ອງເນາະ ອາຫານບ້ານໆ ຫຼືວ່າອາຫານທຳມະຊາດບ້ານເຮົານີ້ແຫຼະພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເນາະ ກິນເຂົ້າຕອນແລງ ດົນໆເທື່ອໜຶ່ງພີ່ນ້ອງເນາະ ໄດ້ກິນເຂົ້າຮ່ວມກັບພໍ່ ແລະກະນ້ອງຊາຍເນາະ. ເອົາ ພີ່ນ້ອງເນາະ ມາ ມາເດີພີ່ນ້ອງເນາະ ກິນເຂົ້າຕອນແລງ ຫຼືວ່າຕອນຄ່ຳໆເນາະ ພີ່ນ້ອງເນາະ. ອີ່ພໍ່ເພິ່ນຫາກະມາແຕ່ໄຮ່ ຫຼືວ່າແຕ່ສວນຫວ່າງກີ້ນີ້ເນາະ ພີ່ນ້ອງເນາະ ກະໄດ້ ອັນນີ້ຝາກລູກນ້ອງໝາເນາະ ສອງຕົວເນາະ ສອງໂຕນີ້ແຫຼະເນາະ ພໍ່ກະດີໃຈຂະໜາດເນາະ ແຕ່ວ່າອີ່ແມ່ຍັງບໍ່ທັນໄດ້ເຫັນນະ ອີ່ແມ່ກະພຸ້ນ ເພິ່ນຮູດເຂົ້ານຳເອື້ອຍ ຫຼືວ່າພີ່ອ້າຍເພິ່ນແຫຼະເນາະ. ກະບໍ່ທັນໄດ້ມາ ກະຫຼາຍມື້ແລ້ວເນາະ ເພິ່ນໄປເນາະ ບໍ່ທັນໄດ້ມາພີ່ນ້ອງເນາະ. ມາ ມາ ມື້ນີ້ພີ່ນ້ອງເນາະ ແຊບໆ ຈວດໆ ນຳກັນ ມື້ນີ້ພີ່ນ້ອງເນາະ ກິນເຂົ້າແລງນຳກັນເດີ. ເອົາ ກາບສະບາຍດີພໍ່ແມ່ພີ່ນ້ອງ ທີ່ຢູ່ໄກຫຼືໄກ ພາຍໃນ ແລະ ຕ່າງປະເທດ ເບິດສູ່ຄູ່ສູ່ຄົນເນາະ. ສະບາຍດີອີກຄັ້ງເນາະ ສະບາຍດີຍາມແລງພີ່ນ້ອງເນາະ ຫຼືວ່າຕອນແລງພີ່ນ້ອງເນາະ ສະບາຍດີເດີ. ມື້ນີ້ເນາະ ບ່າວຊີກະໄດ້ພາພີ່ພານ້ອງເນາະ ຫຼືວ່າ FC ເບິດສູ່ຄູ່ສູ່ຄົນເນາະ ແຊບມັກຜິດກັນເວີຍ ກິນເຂົ້າແລງນຳກັນເດີພີ່ນ້ອງເນາະ. ນີ້ມີປີ້ງປາພີ່ນ້ອງເນາະ ອາຫານບ້ານໆ ຫຼືວ່າອາຫານທຳມະຊາດບ້ານເຮົານີ້ແຫຼະພີ່ນ້ອງ ປາຄໍ່ເນາະ ນີ້ມີແຕ່ໂຕບັກໃຫຍ່ເນາະ. ອີ່ພໍ່ເອົາມາແຕ່ໄຮ່ເນາະ ມາແຕ່ສວນຫວ່າງກີ້ນີ້ ແລ້ວກະໄດ້ອ່ອມປານີ້ນະ ນີ້ ກິນເຂົ້ານຳກັນເນາະ ອີກເທື່ອໜຶ່ງ ບ່າວຊີກະໄດ້ກິນເຂົ້າຮ່ວມພາເຂົ້າກັບພໍ່ກັບແມ່ເນາະ ແລ້ວກະກັບນ້ອງຊາຍ ແຕ່ວ່າແມ່ກະບໍ່ໄດ້ຢູ່ບ້ານນະເນາະ ບໍ່ໄດ້ຢູ່ເຮືອນເນາະ ເພິ່ນໄປຮູດເຂົ້າຊ່ອຍເອື້ອຍກັບພີ່ອ້າຍເນາະ ເພິ່ນໄປນອນເລີຍນະ ສາມສີ່ມື້ນີ້ແຫຼະເນາະ. ບ່າວຊີຫາກະມາມື້ນີ້ພີ່ນ້ອງເນາະ ມາຝາກນ້ອງໝາເນາະ ໄດ້ສອງໂຕນະ ມີແຕ່ໂຕແມ່ເລີຍນະເນາະ. ມາ ມາ ພີ່ນ້ອງ ບໍ່ເວົ້າຫຼາຍຍາຍຫ່າງເນາະ ແຊບໆ ຈວດໆ. ໂອ້ຍ ຂີ້ດື້ຫຼາຍ ຈອມ ພາກກ່ອນນະ ວົນຂະໜາດເນາະ. ແຊບ ແຊບ ປີ້ງປາ ປາລຸງຕອນໄດ້ຫຼາຍບໍ່ປີນີ້? ໄດ້ຫຼາຍບໍ່? ບໍ່ຫຼາຍບໍ່? ເພິ່ນບໍ່ໄດ້ໃສ່ແຍງພີ່ນ້ອງ ເພິ່ນໃສ່ຕຸ່ມເອົາ. ນີ້ມັນຈະໃຊ້ເຂົ້າໜຽວນະ ເຂົາໃຫ້ສຸກຫຼືບໍ່? ຍັງບໍ່? ຍັງບໍ່? ມັນລອກ ລອກ ມັນລອກ ເອົາແລ້ວ. ນີ້ເຂົາບັງຢູ່ອອກລະ ຕໍ່ແອ ເຕະລະມັດ ເຈັບປາກຂະໜາດ. ອ້າວ ກິນຄົນດຽວ ດົນເລີຍກິນຄົນດຽວ. ເພິ່ນບໍ່ມັກກິນ ເພິ່ນວ່າ ເຮັດຈັ່ງໃດ ທັງເກັດເລີຍ. ມັນມັກສະຫຼອກ. ກິນເຂົ້ານຳກັນເດີພີ່ນ້ອງເນາະ ກິນເຂົ້າຕອນແລງ ດົນໆເທື່ອໜຶ່ງພີ່ນ້ອງເນາະ ໄດ້ກິນເຂົ້າຮ່ວມກັບພໍ່ ແລະກະນ້ອງຊາຍເນາະ. ສ່ວນຫຼາຍນີ້ຢູ່ຫ່າງເຮືອນພີ່ນ້ອງເນາະ ຢູ່ຫ່າງກັນຫຼາຍ. ເຮົາກໍໄດ້ຢູ່ນຳກັນກັບນ້ອງຊາຍເນາະ ເພາະວ່າເພິ່ນກະ ຊ່ວງກ່ອນເພິ່ນກະໄດ້ໄປເຮັດວຽກຢູ່ບໍລິສັດນ້ຳກົງ ເຂື່ອນໄຟຟ້າ 2 ນ້ຳກົງ 3 ນີ້ແຫຼະເນາະ ເພິ່ນກະໄດ້ເຮັດ ແຕ່ວ່າເພິ່ນດຽວນີ້ກະຕົກງານແລ້ວພີ່ນ້ອງເນາະ ອີ່ຕົນ ຄົນອີ່ຕົນນ້ອງຊາຍເນາະ ເພິ່ນຕົກງານແລ້ວ ບໍ່ມີງານເຮັດແລ້ວ. ແລ້ວກະບ່າວຊີກະຝາກເຖິງພີ່ນ້ອງທັງຫຼາຍເນາະ ມີງານເຮັດກະຕິດຕໍ່ບ່າວຊີກະໄດ້ເດີ ທາງເຟສ ຫຼືວ່າເບີໂທເນາະ ເບີໂທກະ 02097140799 ເນາະ ຕິດຕໍ່ໄດ້ເດີ. ນ້ອງຊາຍຢາກມີວຽກເຮັດເນາະ ແຕ່ວ່າເພິ່ນບໍ່ມີໝ່ອງໄປແລ້ວດຽວນີ້ ໄປສວນກ້ວຍກະຫ້ອງກະເຕັມນະ ຄືເພິ່ນວ່າ ຫາໃສກະຍາກແຫຼະ ທາງບ້ານເຮົາຫາເຮັດວຽກນະ. ໂອ້ ນີ້ປາກັ້ງນີ້ນະ. ຄັນໂຫນັ້ນນີ້ກະດົນ ມີວຽກຢູ່ວຽງແລ້ວເດ້ ໄປນຳອັນນັ້ນບໍ່? ອາໂຍ ບໍ່ເປັນຫຍັງ. ແຕ່ເປັນເລື່ອງຢູ່ໄທບ້ານ ກັບສຳມະໂນ ສຳມະໂນນະ ໄປເຮັດການ ໄປນຳ ໄປໄດ້ຖາມໄປນຳ. ເຈົ້າຄືບໍ່ເລາະ ລອງໄປຖາມຢູ່ໃນເມືອງ? ເຮົາຍ່າງບໍ່ ນະ ມີໂອກາດຕົວະ ລົດຂີ່ໄປບ້ານນີ້ບໍ່ມີ. ຄັນຂ້ອຍນີ້ສະຫຼາດນີ້ ຖາມບ່ອນໃດກໍຢາກເຂົ້າໄປຖາມ ຍັງອັນນັ້ນ ຕ້ອງການສະໝັກຄົນເຮັດວຽກຢູ່ບໍ່? ທາງລົດທາງເງິນ. ແມ່ນແຫຼະ ຕັ້ງແຕ່ອັນນີ້ນ້ອງຊາຍເພິ່ນໄດ້ອອກຈາກງານເນາະ ເພິ່ນໄດ້ຢູ່ບ້ານນະ ຢູ່ດີດອກ ຄວາມຫວັງພໍ່ກັບແມ່ເນາະ ໃຫ້ນ້ອງຊາຍ ໃຫ້ນ້ອງຫຼ້າ ເພາະວ່າບ່າວຊີນີ້ກະໄດ້ສ້າງຄອບຄົວແລ້ວພີ່ນ້ອງເນາະ ແລ້ວກະຍັງເຫຼືອເພິ່ນຜູ້ດຽວ ຄວາມຫວັງພໍ່ກັບແມ່ໃຫ້ເພິ່ນເນາະ ກໍຄືຊ່ວງເພິ່ນໄດ້ເຮັດວຽກເຮັດງານຊ່ວງກ່ອນເນາະ ພໍ່ແມ່ກໍໄດ້ຍ້ອນເນາະ ທີ່ໄດ້ມີເຮືອນຢູ່ ແລ້ວກໍເຂົ້ານ້ຳຕາມປາເນາະ ໄດ້ເງິນແຕ່ເພິ່ນເບິດເນາະ ເພິ່ນມາໃຫ້ ແຕ່ວ່າດຽວນີ້ຈຸກແຮງນະ ເຂົ້າກິນກໍບໍ່ມີ ເງິນໃຊ້ກໍບໍ່ມີເນາະ ຫຼັງຈາກນ້ອງຊາຍເພິ່ນຕົກງານ ກໍຝາກເຖິງພີ່ນ້ອງເນາະ ແລ້ວກະ FC ເບິດສູ່ຜູ້ສູ່ຄົນເນາະ ຕິດຕໍ່ເຮົາໄດ້ເນາະ ຖ້າມີງານເຮັດ ວຽກເຮັດ ກະຕິດຕໍ່ຫາບ່າວຊີກໍໄດ້ ຫຼືວ່າຫານ້ອງຊາຍກໍໄດ້ເນາະ ທາງເຟສບ່າວຊີ ແລ້ວກະເບີໂທ ຕິດຕໍ່ເຮົາໄດ້ເດີ. ດຽວນີ້ນ້ອງກະຢາກໄດ້ມີວຽກມີງານເຮັດ ເພິ່ນບໍ່ມີເລີຍດຽວນີ້ນະ ຢູ່ກັບເຮືອນນະ. ແມ່ນບໍ່ ເພິ່ນໄດ້ອັນນີ້ ຕົກງານມານີ້ ເຂົ້າກິນບໍ່ມີເລີຍ ຈຸກແຮງ. ບ່າວຊີຫາກະມາມື້ນີ້ພີ່ນ້ອງເນາະ ວ່າຊິຫຸງເຂົ້າແລ້ວມື້ເຊົ້ານີ້ ເຫັນແຕ່ເຂົ້າຍັງສາມປ່ອງພີ່ນ້ອງເອີຍ. ມື້ນີ້ບໍ່ມີເຂົ້າກິນເລີຍມື້ນີ້. ວ່າບໍ່ໄດ້ສ້າງຄອນເທັນພີ່ນ້ອງ ຄວາມຈິງຄືຢູ່ເທິງເຮືອນນີ້ກໍບໍ່ມີເນາະ ເຂົ້າສອບບໍ່ມີ ຢູ່ເລົ້າເຂົ້າຢູ່ກະລ່າງກໍບໍ່ມີ ເບິດແລ້ວ. ອີ່ມແລ້ວແກະ ມັນໃສ່ ໂອ້ຍ ໂອ້ຍ ໝູກູ ແກະລວດແລ້ວ ມັນກິນບໍ່ເປັນ ບໍ່ເປັນ ເປັນແຮງ ເປັນບໍ່ເປັນ. ເຂົ້ານີ້ເພິ່ນກະ ອີ່ແມ່ຢືມນຳເອື້ອຍເນາະ ສອບໜຶ່ງ. ໂອ້ ຊ່ວງນັ້ນເນາະ. ສອບໜຶ່ງ ຕອນນັ້ນເພິ່ນກໍຢືມ ນັບແຕ່ແປ້ງນົວ ແປ້ງນົວເກືອເພິ່ນມາຂໍທຸກມື້. ຂ້ອຍກະຈຸແຮງນະ ບໍ່ມີປັນຍາ ບໍ່ມີບ່ອນເຮັດວຽກ. ແຕ່ຢູ່ໃກ້ແຮງຮ້າຍແຫຼະ ພໍ່ກັບແມ່ຊິກິນຫຍັງ ຄັນຈະໄປເຮັດວຽກໄກ ມີແຕ່ໄດ້ເງິນມາໂອນ. ປີໜ້ານີ້ຈຸກແຮງພີ່ນ້ອງເອີຍ ນັບແຕ່ເຮັດໄຮ່ເຮັດນານະ ເອົາເງິນນ້ອງຊາຍເບິດ ເຮັດໄຮ່ໄຖນາ ນັບແຕ່ປັນເຂົ້າພຸ້ນແຫຼະ. ປີນີ້ນີ້ຈຸກແຮງແຫຼະ ຈັກຊິເຮັດຈັ່ງໃດ. ຕັ້ງແຕ່ເພິ່ນໄດ້ໃຫຍ່ຕົກງານ ສ່ວນເລີຍ ປາ ປາມັນລົງເລີຍ ມັນຕຽງກັນ. ໂອ້ ໄດ້ບໍ່? ໄດ້ບໍ່? ຮະ? ເຄື່ອງຄຸ ຫຼາຍໆໂຕເນາະ ຂັງໄວ້ໃນນັ້ນ. ຢູ່ຕ່າງປະເທດມີອາຫານກິນພີ່ນ້ອງເອີຍ ປາ ມີແຕ່ອາຫານທຳມະຊາດນີ້ແຫຼະ ອາຫານບ້ານໆ. ໂອ້ ອຽນ ໂອ້ ເພິ່ນກໍໄດ້ອຽນອີກ ໃຫຍ່ບໍ່? ຄືບໍ່ມາ ມີຄົນຫາຊື້ອຽນ. ຄັນວ່າໄດ້ທຳນີ້ ໂປຣຕີນນີ້ 10 ປາຍໂຕນີ້ກໍໄດ້ໂລໜຶ່ງນະ. ຢູ່ກັບເພື່ອນແຮງຮ້າຍແລ້ວນ້ອງເອີຍ ເຮັດຫຍັງບໍ່ມ່ວນນະ ມັນເປັນຂອງມັນ. ເຂົ້າເຈົ້າ ຍັງຕິດກັນມາ ລົງໄປເອົາ ໄປຕັກເຂົ້າເຈົ້າ ເຂົ້າໜຽວມັນກິນບໍ່ໄດ້. ນຳເມືອນະຍຸງນະ ບາງເທື່ອສົດປາກໍບໍ່ເປັນ ຫຼືວ່າໃສ່ເບັດປາກໍບໍ່ມີໝູ່ໄປ. ໂດຍ ອີກູລະຈຸກ ມອງຢາ ມັນບໍ່ມ່ວນ ມັນຊິດີ ຕ້ອງຍິງເລີຍ ໂດຍສະເພາະກ່ຽວເຂົ້າເພື່ອນ ນຳໄປເລິກ ເລິກບໍ່ກິນນຳ. ຊາກູຢູ່ເຮືອນ ເຮົາບໍ່ກິນຊາລະ ແຕ່ເຮົາບໍ່ຊາ ກູບໍ່ນັ່ງເບິ່ງອາຈານລູກ ຕາແມ່ນ ເກັ່ງມັນມາສະໜັບນີ້. ລືມເນາະ. ເຮົາລົງເຄື່ອງເຂົ້າຈະຊິຢູ່ຈະໄດ້ຫາ ຮອດນັ້ນນະ ຮອດມື້ອື່ນມື້ຮືຢູ່ຈະໄດ້ລະບັດນີ້ ເງິນເນັດກໍເບິດແລ້ວ ໂຕບໍ່ມີ. ເອີເດ້ ຮະ ຫ່ວງຂະໜາດ ຂີ້ຫຼ້າຍອີ່ຫຼີ ໂອ້ຍ ບ້ານເຮົານີ້ຂີ້ຫຼ້າຍອີ່ຫຼີຫຼໍ ແບບສ່ວນໂຕເຮັດກໍບໍ່ມີ. ບໍ່ມີດອກແຖວບ້ານ ຍາກ ຫາຍາກ. ການຂາຍຄ້າຂາຍນະ ແບບສ່ວນໂຕ ມັນ ອີ່ມພໍດີ. ມັນຈະເປັນກ້ວຍຊ່ອງອ້ອຍ ກໍເທົ່ານັ້ນແຫຼະ. ມັນກ້ວຍຊ່ອງອ້ອຍ ມັນບໍ່ມີວຽກເຮັດດອກ ຢູ່ບ້ານນອກບ້ານນາ. ແຕ່ກ່ອນເອົາເຂົ້າໄດ້ສະບາຍຢູ່. ແຊບ. ກ່ອນວ່າມີເງິນ 10-20 ພັນ ລາວໄປເຮັດວຽກໄດ້ ອັນນີ້ ໄປລາວມາເລີຍ ປ້ອງເຂົາຕິ່ງເລີຍ. ອັນນີ້ຄືວ່າລະດັບເຊັ່ນ 1 ແສນປາຍ ຍັງໄປບໍ່ໄດ້ ຍັງລົງບໍ່ໄດ້ເນາະ. ເຈົ້າລະດັບ 4-5 ແສນ ຈັ່ງຊິລົງໄດ້ ໄປເຮັດສຳມະໂນ ຖ້າສຳມະໂນເຈົ້າ 10 ໃບ 40-50 ພັນເດ້ ເສຍຄ່າປັບ ຊິໄປເຮັດບັນຊີລາວວຽດ. ໂອ້ ມີໝາກຫຼິ້ນໃໝ່ເວີຍ ຫາກໍບໍ່ເຫັນໝູ່ຢານີ້ ມາປະເລີຍເອີຍ ຈົນມັນ ຂີ້ຫຼ້າຍເວີຍ ມື້ນີ້ເວີຍ ມາກິນເນາະ. ເອົາ ເອົາ ພີ່ນ້ອງເນາະ ບ່າວຊີກະຕອນນີ້ເນາະ ກິນເຂົ້າກິນນ້ຳຮຽບຮ້ອຍແລ້ວ ພີ່ນ້ອງເນາະ ອີ່ມຮຽບຮ້ອຍແລ້ວເນາະ ແລ້ວກະຊິໄດ້ອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນ ພີ່ນ້ອງເນາະ. ຂອບໃຈຫຼາຍໆເດີພີ່ນ້ອງ ທັງລາວເຮົາ ແລະ ທັງໄທ ແລະ ຕ່າງປະເທດເນາະ ເບິດສູ່ຄູ່ສູ່ຄົນນະ ທີ່ເຂົ້າມາຮັບຊົມ ແລະ ມາຕິດຕາມ ມາເປັນກຳລັງໃຈອີກເທື່ອເນາະ. ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປເນາະ ບາຍບາຍ.